ຄວາມສຸກເປັນຂອງຜູ້ທີ່ດຳເນີນຊີວິດຢ່າງບໍ່ມີຄວາມຜິດ, ຄືຜູ້ທີ່ດຳເນີນຊີວິດຕາມກົດບັນຍັດຂອງອົງພະຜູ້ເປັນເຈົ້າ. ພັນທະກິດມານາປະຈຳວັນ ພູມໃຈນຳສະເໜີ ລາຍການມານາປະຈຳວັນ, ເລື່ອງລາວທີ່ຈະເສີມສ້າງຊີວິດຝ່າຍຈິດວິນຍານໃຫ້ເຂັ້ມແຂງ ແລະ ເຕີບໂຕຂຶ້ນໃນທາງແຫ່ງອົງພະຜູ້ເປັນເຈົ້າ. ສະບາຍດີທ່ານຜູ້ຟັງ, ຂໍຕ້ອນຮັບທ່ານເຂົ້າສູ່ຊ່ວງເວລາລາຍການມານາປະຈຳວັນ. ຫົວຂໍ້ໃນວັນນີ້ຄື ຈົ່ງຮັກພັກດີຢ່າງໜັກແໜ້ນ ແລະ ພະວະຈະນະຂອງພະເຈົ້າທີ່ຈະສຶກສາຮ່ວມກັນໃນວັນນີ້ ກໍປາກົດຢູ່ໃນພະທຳໂຍຮັນ ບົດ 15 ຂໍ້ 9 ເຖິງ 17. ໂຍຮັນ ບົດ 15 ຂໍ້ 9 ເຖິງ 17 ກໍໄດ້ປາກົດເລື່ອງລາວ ແລະ ເນື້ອຫາທັງໝົດດັ່ງຕໍ່ໄປນີ້ວ່າ. ພະບິດາເຈົ້າຮັກເຮົາຢ່າງໃດ, ເຮົາກໍຮັກພວກເຈົ້າຢ່າງນັ້ນ. ຈົ່ງຕັ້ງຢູ່ໃນຄວາມຮັກຂອງເຮົາ. ຖ້າພວກເຈົ້າເຊື່ອຟັງຂໍ້ຄຳສັ່ງຂອງເຮົາ, ພວກເຈົ້າກໍຈະຕັ້ງຢູ່ໃນຄວາມຮັກຂອງເຮົາ, ເໝືອນດັ່ງເຮົາໄດ້ເຊື່ອຟັງຂໍ້ຄຳສັ່ງຂອງພະບິດາເຈົ້າ ແລະ ຕັ້ງຢູ່ໃນຄວາມຮັກຂອງພະອົງ. ເຮົາໄດ້ບອກຂໍ້ຄວາມເຫຼົ່ານີ້ແກ່ພວກເຈົ້າ ເພື່ອຄວາມຊົມຊື່ນຍິນດີຂອງເຮົາຈະໄດ້ຢູ່ໃນພວກເຈົ້າ ແລະ ເພື່ອວ່າຄວາມຊົມຊື່ນຍິນດີຂອງພວກເຈົ້າຈະໄດ້ຄົບເຕັມບໍລິບູນ. ນີ້ແຫຼະແມ່ນຂໍ້ຄຳສັ່ງຂອງເຮົາ ຄືຈົ່ງຮັກຊຶ່ງກັນແລະກັນ ເໝືອນດັ່ງເຮົາຮັກພວກເຈົ້າ. ບໍ່ມີຜູ້ໃດມີຄວາມຮັກໃຫຍ່ກວ່ານີ້ ຄືການທີ່ຜູ້ໜຶ່ງໄດ້ສະຫຼະຊີວິດເພື່ອມິດສະຫາຍຂອງຕົນ. ຖ້າພວກເຈົ້າປະຕິບັດຕາມຂໍ້ຄຳສັ່ງຂອງເຮົາ, ພວກເຈົ້າກໍເປັນມິດສະຫາຍຂອງເຮົາ. ເຮົາບໍ່ເອີ້ນພວກເຈົ້າວ່າຄົນຮັບໃຊ້ອີກຕໍ່ໄປ, ເພາະຄົນຮັບໃຊ້ບໍ່ຮູ້ວ່ານາຍຂອງຕົນກຳລັງເຮັດຫຍັງ. ແຕ່ເຮົາເອີ້ນພວກເຈົ້າວ່າມິດສະຫາຍ, ເພາະເຮົາໄດ້ບອກພວກເຈົ້າໃຫ້ຮູ້ທຸກສິ່ງທີ່ເຮົາໄດ້ຍິນຈາກພະບິດາເຈົ້າ. ບໍ່ແມ່ນເຈົ້າທັງຫຼາຍໄດ້ເລືອກເອົາເຮົາ, ແຕ່ຝ່າຍເຮົາໄດ້ເລືອກເອົາພວກເຈົ້າ ແລະ ໄດ້ແຕ່ງຕັ້ງເຈົ້າທັງຫຼາຍ ເພື່ອໃຫ້ໄປເກີດຜົນ ແລະ ເພື່ອຜົນຂອງພວກເຈົ້າຈະຕັ້ງຢູ່ຖາວອນ, ເພື່ອວ່າເມື່ອເຈົ້າທັງຫຼາຍທູນຂໍສິ່ງໃດຈາກພະບິດາເຈົ້າໃນນາມຂອງເຮົາ, ພະອົງກໍຈະຊົງປະທານສິ່ງນັ້ນໃຫ້ແກ່ພວກເຈົ້າ. ນີ້ແຫຼະແມ່ນຂໍ້ຄວາມທີ່ເຮົາສັ່ງພວກເຈົ້າຄື ຈົ່ງຮັກຊຶ່ງກັນແລະກັນ. ແລະ ທັງໝົດນັ້ນກໍຄືເລື່ອງລາວ ແລະ ເນື້ອຫາຈາກພະວະຈະນະຂອງພະເຈົ້າ, ເຊິ່ງປາກົດຢູ່ໃນພະທຳໂຍຮັນ ບົດ 15 ຂໍ້ 9 ເຖິງ 17. ສຶກສາຮ່ວມກັນກັບລາຍການມານາປະຈຳວັນ, ຫົວຂໍ້ໃນວັນນີ້ຄື ຈົ່ງຮັກພັກດີຢ່າງໜັກແໜ້ນ. ແມັກກີ້ບໍ່ຄ່ອຍສົນໃຈໃນໂທລະທັດປານໃດ. ມັນມັກແນມອອກໄປນອກປ່ອງຢ້ຽມຫຼາຍກວ່າຈະມານັ່ງເບິ່ງຈໍສີ່ຫຼ່ຽມນ້ອຍໆນີ້. ມັນບໍ່ສົນໃຈອ່ານໜັງສືເລີຍ. ຈະມີກໍແຕ່ຫຍ້ຳໜັງສື, ໝາຍເຖິງກັດ ແລະ ຫຍ້ຳແທ້ໆ. ຢ່າງໃດກໍຕາມ, ເມື່ອເຈກັບຂ້ອຍອ່ານໜັງສື ຫຼື ເບິ່ງໂທລະທັດ, ແມັກກີ້ຈະມາຮ່ວມວົງນຳສະເໝີ. ເຖິງວ່າມັນຈະບໍ່ມ່ວນກັບສິ່ງທີ່ເຮົາເຮັດ, ແຕ່ມັນມັກທີ່ຈະຢູ່ກັບເຮົາ. ແມັກກີ້ເປັນໝາທີ່ສັດຊື່ກັບເຮົາຫຼາຍ ແລະ ຍິ່ງກວ່າສິ່ງອື່ນໃດ, ມັນຢາກທີ່ຈະຢູ່ໃກ້ເຮົາ. ຄຳໃນພາສາອັງກິດວ່າ dogged ໝາຍເຖິງໜັກແໜ້ນ ແລະ ບໍ່ລົດລະ. ຄຳພວກນີ້ອະທິບາຍນິໄສຂອງແມັກກີ້, ແຕ່ມັນຄວນຈະເປັນຄຳອະທິບາຍນິໄສຂອງເຮົາເຊັ່ນກັນ. ເມື່ອເຮົາອຸທິດຕົນເພື່ອພະເຈົ້າ, ເຮົາຕ້ອງການຢູ່ກັບພະອົງ ເຖິງວ່າເປັນເວລາທີ່ພະອົງເຮັດສິ່ງທີ່ເຮົາຮູ້ສຶກວ່າບໍ່ສົມເຫດສົມຜົນກໍຕາມ. ເຮົາອາດຖາມພະອົງວ່າ ເປັນຫຍັງ ເວລາທີ່ເບິ່ງເໝືອນພະອົງກຳລັງຢາກຮ້າຍ? ເພງສັນລະເສີນບົດ 88 ຂໍ້ 14 ຫຼື ເວລາທີ່ເບິ່ງເໝືອນພະອົງກຳລັງນອນຫຼັບ? ເພງສັນລະເສີນບົດ 44 ຂໍ້ 23 ຫຼື ເວລາທີ່ຄົນອະທຳຈະເລີນຂຶ້ນ ເຢເຣມີຢາບົດ 12 ຂໍ້ 1. ແຕ່ເມື່ອເຮົາຍັງຄົງສັດຊື່ໃນພະອົງ, ເຖິງວ່າຈະມີຄຳຖາມເຫຼົ່ານັ້ນ, ເຮົາຈະໄດ້ພົບກັບຄວາມຊື່ນບານຢ່າງປ່ຽມລົ້ນຕໍ່ພະພັກພະອົງ. ເພງສັນລະເສີນບົດ 16 ຂໍ້ 11. ພະເຢຊູຊົງຮູ້ວ່າເຮົາຈະຕ້ອງອາໄສພະອົງ, ຈຶ່ງຊົງກຽມເຮົາໄວ້ພ້ອມຮັບມືກັບຄຳຖາມເຫຼົ່ານັ້ນ ໂດຍການເອີ້ນໃຫ້ເຮົາຢູ່ໃນຄວາມຮັກຂອງພະອົງ. ໂຍຮັນບົດ 15 ຂໍ້ 9 ເຖິງ 10. ເຖິງວ່າວິທີຂອງພະເຈົ້າຈະລ້ຳເລິກເກີນອະທິບາຍໄດ້, ແຕ່ຄວາມຮັກຂອງພະອົງນັ້ນເຊື່ອຖືໄດ້. ເຮົາຈຶ່ງຈົງຮັກພັກດີຕໍ່ພະອົງຢ່າງໜັກແໜ້ນ. ມາເຖິງຊ່ວງສຸດທ້າຍຂອງລາຍການ, ກ່ອນຈາກກັນໄປ, ຂໍ້ຄິດສຳລັບວັນນີ້ໄດ້ກ່າວໄວ້ວ່າ, ເຮົາພົບຄວາມຍິນດີເມື່ອເຮົາຮູ້ຈັກທີ່ຈະຢູ່ໃນຄວາມຮັກຂອງພະເຢຊູ.